ທ່ານຜູ້ຊົມທີ່ເຄົາລົບ, ການເດີນທາງຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຕັ້ງແຕ່ວັນທີ 24 ຫາ 25 ເມສາ 2025 ຂອງສະຫາຍ ເຫຼືອງ ເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຖືເປັນເຫດການທີ່ສຳຄັນທາງການເມືອງຂອງສອງພັກສອງລັດ, ພ້ອມກັນຕີລາຄາສາຍພົວພັນການຮ່ວມມືໄລຍະທີ່ຜ່ານມາ ກໍຄືການແລກປ່ຽນບັນດາມາດຕະການຊຸກຍູ້ຄວາມສາມັກຄີແບບພິເສດລາວ-ຫວຽດນາມ. ຕິດຕາມໄດ້ຈາກລາຍງານ. ນີ້ແມ່ນພາບຂອງນາຍ ແລະ ພົນທະຫານກອງທັບປະຊາຊົນລາວ ກຳລັງເຂົ້າຮ່ວມພິທີຊ້ອມເດີນສວນສະໜາມ ສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຫວຽດນາມເປັນເອກະພາບຄົບຮອບ 50 ປີ ທີ່ນະຄອນໂຮຈິມິງ. ກ່ອນໜ້ານີ້ 50 ປີ, ບັນພະບຸລຸດຂອງສອງຊາດໄດ້ຄຽງບ່າຄຽງໄຫຼ່ຕໍ່ສູ້ຍາດເອົາເອກະລາດ. ຈຸດສູງສຸດແມ່ນໄຊຊະນະໃນເດືອນທັນວາປີ 1975 ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ. ສອງຊາດລາວ-ຫວຽດນາມ ເວລາໃດກໍຄຽງບ່າຄຽງໄຫຼ່ ຮ່ວມສຸກຮ່ວມທຸກ ຮ່ວມຄຸ້ມຄອງສູ້ຮົບອັນດຽວກັນ ແລະ ຕໍ່ສູ້ຕີເອົາຊະນະກັບສັດຕູ ແລະ ຈັກກະພັດຜູ້ຮຸກຮານ ທັງແບບເກົ່າ ແລະ ແບບໃໝ່. ແລະ ພ້ອມນີ້ກໍສະແດງໃຫ້ເຫັນເຖິງການເຕີບໃຫຍ່ ຂະຫຍາຍຕົວ ແລະ ກຳລັງແຮງສູ້ຮົບ ນ້ຳໃຈສາກົນອັນຜ່ອງໃສຂອງສອງກອງທັບລາວ-ຫວຽດນາມ. ບົນຈິດໃຈເຂົ້າເມັດຮັກຜັກເສັ້ນແບ່ງໃນຊຸມປີຜ່ານມາ, ການນຳຂັ້ນສູງຂອງປະຊາຊົນສອງປະເທດໄດ້ເພີ່ມທະວີສາຍພົວພັນລາວ-ຫວຽດນາມໃຫ້ກາຍເປັນມໍລະດົກອັນລ້ຳຄ່າ, ເປັນສາຍພົວພັນສາກົນທີ່ຫາໄດ້ຍາກໃນທົ່ວໂລກ. ອາດຈະເວົ້າໄດ້ວ່າ ການພົວພັນຮ່ວມມືລະຫວ່າງສອງປະເທດ ຍາດໄດ້ຜົນງານໃນຫຼາຍດ້ານ, ປະກອບສ່ວນເຂົ້າໃນການພັດທະນາທີ່ຍືນຍົງຂອງສອງປະເທດ. ມາຮອດປັດຈຸບັນ, ຫວຽດນາມມີທຶນຈົດທະບຽນການລົງທຶນຢູ່ລາວ ບັນລຸໄດ້ຫຼາຍກວ່າ 5.6 ຕື້ໂດລາສະຫະລັດ. ຜົນສຳເລັດຂອງການຮ່ວມມືລະຫວ່າງສອງພັກສອງລັດ ບັນລຸໄດ້ໃນຫຼາຍຂົງເຂດ ທີ່ເປັນບາດກ້າວສຳຄັນໃນສາຍພົວພັນ ຕັ້ງແຕ່ວຽກງານການເມືອງ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ຈົນໄປເຖິງຂົງເຂດເສດຖະກິດ, ສັງຄົມ, ວັດທະນະທຳ, ການສຶກສາ. ພວກເຮົາບັນລຸໄດ້ຄວາມຄືບໜ້າທີ່ໜ້າເພິ່ງພໍໃຈ. ນີ້ແມ່ນພາບລວມແຫ່ງຄວາມມີຊີວິດຊີວາຂອງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ. ສະຫາຍປະທານປະເທດຫວຽດນາມ ເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃນທ່າມກາງບັນຍາກາດບຸນປີໃໝ່ລາວ ພ.ສ. 2568 ແລະ ເຊື່ອແນ່ວ່າການເດີນທາງມາຄັ້ງນີ້ ຖືເປັນການປະກອບສ່ວນທີ່ເປັນທ່າແຮງອັນໃໝ່ ໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່ລາວ-ຫວຽດນາມ ໃຫ້ກ້າວເຂົ້າສູ່ລົງເລິກ, ປາກົດຜົນເປັນຈິງ ແລະ ມີໝາກຜົນ, ນຳເອົາຄວາມຈະເລີນຮຸ່ງເຮືອງມາສູ່ປະຊາຊົນສອງຊາດ. ການຢ້ຽມຢາມຂອງສະຫາຍເຫຼືອງເກືອງ ກໍເປັນການປະຕິບັດຕາມການຕົກລົງຂອງໃນລະດັບສູງຂອງສອງພັກພວກເຮົານີ້ ເປັນການເພື່ອ ເປົ້າໝາຍແມ່ນກໍເພື່ອສືບຕໍ່ຮັດແໜ້ນການຮ່ວມມືສາຍພົວພັນພິເສດ, ການຮ່ວມມືຮອບດ້ານ, ຖືວ່າປະກອບສ່ວນໃນການເພີ່ມພູນຄູນສ້າງມິດຕະພາບຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດຂອງເຮົາ. ເນື້ອໃນຂອງການເດີນທາງມາຢ້ຽມຢາມທາງລັດຖະກິດເປັນເວລາ 2 ວັນຂອງສະຫາຍເຫຼືອງເກືອງ ປະທານປະເທດຫວຽດນາມ ສືບຕໍ່ສະແດງໃຫ້ເຫັນເຖິງນ້ຳໃຈຂອງພັກ, ລັດຖະບານຫວຽດນາມ ຍາມໃດກໍໃຫ້ຄວາມສຳຄັນ ແລະ ຖືເອົາສາຍພົວພັນມິດຕະພາບອັນຍິ່ງໃຫຍ່ຫວຽດນາມ-ລາວ ແມ່ນບຸລິມະສິດອັນດັບຕົ້ນ, ເພີ່ມທະວີຄວາມໄວ້ເນື້ອເຊື່ອໃຈ, ຄວາມຜູກພັນລະຫວ່າງການນຳຂັ້ນສູງຂອງສອງປະເທດ, ກໍຄືການຊຸກຍູ້ສາຍພົວພັນຮ່ວມມືອັນດີ ລະຫວ່າງລັດຖະບານສອງປະເທດ ລາວ-ຫວຽດນາມ, ຫວຽດນາມ-ລາວ.